ບໍ່ຮູ້ບໍ່ວ່າປີ້ງໜຶ່ງເທົ່າໃດຊາຍ? ທາຍເບິ່ງດູ ແສນປາຍນີ້ ແສນເທົ່າໃດ? ບໍ່ຮູ້ຄືກັນ ແສນເທົ່າໃດ? 150,000 ນີ້ແຫຼະ. ເອົ້າ ເຈົ້າຄືຮູ້? ເອົ້າ ເຮົາກໍເດົາໆໄປແລ້ວແຫຼະ. ບໍ່ ຄິດວ່າເຈົ້າເບິ່ງຄລິບ. ບໍ່ໄດ້ເບິ່ງ. ກາບສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອອີກຄືເກົ່າ ພີ່ນ້ອງ. ເປີດພາບມາຢູ່ທີ່ຮ້ານຄ້ານ້ອງໄຊ ພີ່ນ້ອງເອີຍເນາະ. ຜູ້ໂຊກດີຜູ້ທີສອງ ພີ່ນ້ອງເອີຍເນາະ ໄດ້ກິນປີ້ງໄກ່ເຊໂນແຊບໆ ພີ່ນ້ອງເນາະ ຈາກຮ້ານເຈ້ຂາວ ພີ່ນ້ອງເອີຍເນາະ. ເອົາ ໂອເຄ ດຽວເຂົ້າໄປຫານ້ອງໄຊເພິ່ນກ່ອນ ພີ່ນ້ອງເນາະ. ນ້ອງໄຊເພິ່ນກໍບໍ່ໄດ້ກິນແຕ່ດົນແລ້ວໃດ໋ ພີ່ນ້ອງ ປີ້ງໄກ່ເນາະ ຄິດວ່າເນາະ. ໄປຫານ້ອງໄຊເພິ່ນກ່ອນ ພີ່ນ້ອງ. ໂດຍ ໂອ້ ຮ້ານຄ້າເພິ່ນຫາກໍໄດ້ສ່ຳນີ້ ພີ່ນ້ອງເນາະ ຄືຊິຢຸດລະມັ້ງນີ້. ເບິດງົບແລ້ວ ພີ່ນ້ອງຄິດວ່າເນາະ. ໂອ້ ເພິ່ນເຮັດຫຍັງເດ້ ເອົານ້ອງຢູ່ ພີ່ນ້ອງ. ໂອ້ ຫຍອກນ້ອງສາວຢູ່ເນາະ. ສະບາຍດີ ສະຫວັດດີຈ້າ ສະຫວັດດີຈ້າ ສະຫວັດດີຄ່ະ. ພີ່ນ້ອງເອີຍເນາະ. ເອົ້າ ໂອ້ ຢາກໄດ້ຢູ່ເດ້ຫາ. ສະຫວັດດີຄ່ະ ສະຫວັດດີຄ່ະ. ນອນຕື່ນແລ້ວບໍ່ນີ້? ຕື່ນແລ້ວ. ຊິເຮັດຫຍັງນີ້? ກິນເຂົ້າແລງແລ້ວ? ຍັງ. ຍັງ. ໂດຍ. ຮ້ານຄ້າຄືໄດ້ສ່ຳນີ້ ເບິດແລ້ວບໍ່? ບໍ່ ພໍ່ໄປເຮັດວຽກ ເພິ່ນບໍ່ໄດ້ເຮັດ. ອໍ ອໍ ພໍ່ເຈົ້າໄປເຮັດວຽກອີກແລ້ວ? ໂດຍ ເຮັດເກັບກູ້ແລ້ວ. ໄປເກັບກູ້ອີກແລ້ວ? ໂດຍ ແລ້ວກະເພິ່ນມາຕອນແລງ. ອໍ ເພິ່ນໄປເຮັດຢູ່ແຖວໃດ ຄືໄດ້ມາ? ແຖວໃກ້ໆນີ້ບໍ່? ແຖວພຸ້ນ. ແຖວ ແຖວໃດ? ແຖວນາບໍ່ນີ້. ແຖວນາບໍ່ນີ້. ອໍ ໂດຍ ແຖວນີ້ເນາະ. ໄປ ໂດຍ ໄປພຸ້ນຊະ. ນ້ອງໄຊເນາະ. ອໍ ເພິ່ນທາງ ປ່າ ໂອ້ຍ ຢາກໄດ້ໄມ້ແລ້ວ ຢາກໄດ້ໄມ້ແລ້ວ ຄົນນ້ອຍເນາະ. ເບິ່ງນີ້. ໂອ້ ຢາກໄດ້ຮອດໂທລະສັບບາດນີ້. ໂອ້ ໂອ້ ພີ່ນ້ອງເອີຍເນາະ. ລູກນ້ອງເອັດ ເຮັດກິນຫຍັງນີ້ນະ? ບໍ່ ໃສ່ ແມ່ເຮັດກິນຫຍັງ? ບໍ່ມີອາຫານກິນ ກິນ ບໍ່ໄດ້ເຮັດກິນຫຍັງ. ບໍ່ມີອາຫານບໍ່? ໂດຍ ກິນໜໍ່ໄມ້. ເອີຍເນາະ ໄປຫາໜໍ່ໄມ້. ນ້າບ່າວວ່າຊິມາກິນເຂົ້າແລງນຳຢູ່. ບໍ່ ກິນໜໍ່ໄມ້ແຫຼະ. ກິນໜໍ່ໄມ້. ໂດຍ ກິນໜໍ່ໄມ້. ຕາມປ່າບໍ່ ບ່າວບຸນຄົງ? ໂອ້ ພີ່ນ້ອງ ໄປເຮັດວຽກອີກແລ້ວ. ສະບາຍດີເດີນ້ອງ. ລ້າງຖ້ວຍຢູ່ເນາະ. ແກງໜໍ່ໄມ້ບໍ່ ຫຼືແນວໃດ? ຕົ້ມ. ຕົ້ມ ຕົ້ມເອົາ. ໂດຍ. ຕົ້ມແລ້ວກໍເຮັດອັນ ແຈ່ວໝາກພິກກິນກັບບໍ່? ໂດຍ. ຄັກຢູ່. ໜໍ່ໄມ້ຫຍັງຫານ້ອງຊາຍ? ໜໍ່ໄມ້ບົງ. ໃຜໄປຫາ? ຂ້ອຍກັບແມ່. ເຈົ້າກັບແມ່. ໂດຍ. ອໍ ຊ່ວງນີ້ສັບຫຸ່ນຢູ່ບໍ່? ຫຸ່ນເຂົ້າຢູ່ບໍ່ ຫຼືວ່າບໍ່ໄດ້ສັບບໍ່? ໃຜ? ເຈົ້າຫັ້ນແຫຼະ ໄປສັບຢູ່ບໍ່? ສັບອີ່ຫຍັງ? ອ້າວ ຫຸ່ນທີ່ວ່າມັນຂຶ້ນຕາມອັນເຂົ້າເດ້. ບໍ່ໄດ້ສັບບໍ່? ຕົ້ນໄມ້ນ້ອຍໆເດ້. ຍັງບໍ່ທັນໄດ້ສັບເທື່ອ. ຫາກະແລ້ວ ທາງຫຍ້າມັນຕົ້ນໂຕເກົ່າ ທາງໄຮ່ໂຕເກົ່າ. ເຮົາກັບແມ່. ໂອ້ ເຈົ້າກໍໄປບໍ່? ໄປແຫຼະ ເຮົາສອງຄົນ. ສາມມື້ແລ້ວ. ສາມມື້ແລ້ວ. ໂດຍ. ໃຜເອົານ້ອງ? ແມ່ໃຫຍ່. ໂດຍ. ແລ້ວກະແລ້ວ ແລ້ວ ແລ້ວ. ແລ້ວແຫຼະ. ໂດຍ. ໂອ້ ສະແດງວ່າເຮັດສາມມື້ເລີຍ. ໂດຍ. ໄປຄູ່ມື້. ໂດຍ. ຄັນເຮົາເຮັດຮອດຕອນແລງເຊາະ ບໍ່ຮອດຊ້ຳໆ. ນີ້ເຮົາເຮັດແຕ່ຕອນ 9 ໂມງ 9 ໂມງແລ້ວ 9 ໂມງ. ຫຍ້າມັນເລີ່ມຂຶ້ນຫຼາຍແລ້ວເນາະ ໄຊເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ປໍ ເຕັມໝົດເລີຍ. ຫຍ້າຫຍັງນີ້ນະ? ນີ້ ອັນນັ້ນງົວບໍ່ກິນບໍ່ນີ້ ບ່າວບຸນຄົງ? ຄິວເດ້. ຄິວບໍ່? ໂດຍ. ໄປໄດ້ຈັກມື້ເລີຍ? ໄປເຮັດວຽກ ໄປແຕ່ທິດໜຶ່ງແລ້ວ ໄປໄດ້ທິດໜຶ່ງແລ້ວ. ບໍ່ ມັນຄືຕົ້ນນັ້ນ ຄິວນີ້ອະ ເບິ່ງນີ້ ຄືຕົ້ນບັກຖົ່ວດິນນີ້ເນາະ ຄິວ ໂອ້ຍ ຄິວແຮງ ຄິວ ແຕ່ພໍແລ້ວງົວຈະບໍ່ກິນ. ແມ່ນ ໂອ້ ຄັນແນວງົວກິນນີ້ຕຸ້ຍແລ້ວເດ້ນີ້ ພີ່ນ້ອງເນາະ ມັນບໍ່ອຶດເດ້ ຫຍ້າເຕັມຢູ່ເນາະ. ໂດຍ ກັບໄປເຮັດວຽກແລ້ວ ອັນຮ້ານຄ້າເປັນຈັ່ງໃດບາດນີ້? ອັນປະໄວ້ກ່ອນບໍ່? ໂດຍ ຖ້າຢູ່ນະ ບັດເຈົ້າພັກວຽກກ່ອນເນາະ. ຄືເກົ່າລະວ່າ ເພິ່ນໃຫ້ພັກເດືອນໜຶ່ງ ເພິ່ນໃຫ້ພັກອາທິດໜຶ່ງບໍ່? ໂດຍ ໂອ້ ໂອເຄ ເຈົ້າໄປເຮັດຢູ່ໃກ້ໆນີ້ລະວ່າ? ໂດຍ ໄປເຮັດແຖວໃກ້ໆນີ້ເນາະ. ນ້ອງໄຊກໍເຮັດວຽກແທນພໍ່ເນາະ ໄປຖາງ ແບບວ່າໃຫ້ ບາງເທື່ອເຮົາຢູ່ໃກ້ ບາງເທື່ອເຮົາຢູ່ໃກ້ ກໍຄືຕອນນີ້ນະ ເຈົ້າຍັງເຮັດໃນເມືອງເຊໂປນນີ້ລະວ່າ? ໂດຍ ອໍ ຍັງບໍ່ໄດ້ອອກໄປນອກຢູ່ເນາະ ຍັງບໍ່ໄດ້ໄປ ຫຼືບໍ່ແມ່ນ ເມືອງອື່ນ ແທນພໍ່ແມ່ກະ ຕອນພໍ່ໄປ ຂ້ອຍກໍໄປນຳແຫຼະ. ໂອ້ ນີ້ສົ້ມບັກສ່ຽນ ຄືບໍ່ປູກຫຼາຍໆໂລດໄຊ? ຍັງບໍ່ໄດ້ປູກ ມັນເກີດເອງມັນ. ຄັນກິນຄັກຄືຫຍັງເດ້ ສົ້ມບັກສ່ຽນ ສຸດຍອດເດ້. ຂ້ອຍຍັງມັກເລີຍ ພີ່ນ້ອງເອີຍເນາະ ແບບວ່າມັນ ເວລາເຮົາເອົາໄປຄັ້ນນີ້ຫອມ ສົ້ມບັກສ່ຽນນີ້. ນ້ຳສ້າງຍັງໃຊ້ໄດ້ຢູ່ບໍ່ໄຊ? ໂດຍ ໃຊ້ໄດ້ແຫຼະ ແຕ່ລະມື້ກໍນຳນີ້ແຫຼະເຮັດກິນ. ໃຊ້ໄດ້ ແຕ່ແບບວ່າເວລາຝົນ ເວລາຝົນຕົກນີ້ມັນ ມັນໄຫຼ ນ້ຳມັນໄຫຼແຕ່ກະແທງນີ້ນະ. ເຂົ້າມານີ້ແມ່ນອັນນີ້ ເຈົ້າໃສ່ຈັກທໍ່ແລ້ວນີ້ນະ? ເຈັດທໍ່ລະ. ຕອນນັ້ນເຈົ້າເອົາມາໃສ່ແລ້ວນະ? ບໍ່ແມ່ນເຈັດທໍ່ ລືມ. ຫົກບໍ່? ບໍ່ ຄະແນນເຈົ້າເອົາມາໃສ່ອີກທ່ອນໜຶ່ງ ເຈົ້າວ່າຊິໂອເຄບໍ່ຈັກຂ້ອຍເນາະ. ແມ່ນ ເນາະ ມັນຈັ່ງບໍ່ໄຫຼລົງມາເນາະ. ແປດທໍ່ ທ່ອນໜຶ່ງ ທ່ອນນີ້ຊ່ວງມັນບໍ່ໄຫຼ. ແມ່ນໆ ເພາະວ່າມັນໄຫຼລົງມາແລ້ວມັນເຂົ້ານີ້ບາດນີ້ ໂດຍ ມັນກະຂຸ້ນເລີຍ ພີ່ນ້ອງເອີຍເນາະ. ນີ້ໆ ຂ້ອຍຊິພາໄປເບິ່ງ. ເອີ ໝາກໂມມາແຕ່ໃສອີກອັນນີ້? ຮະ? ເອົາ ກໍໝາກໂມມາແຕ່ນີ້ແຫຼະ. ໝາກໂມຕົວເຮົາກິນຕອນນັ້ນ. ບໍ່ແມ່ນໝາກໂມທີມງານກິນຕອນນັ້ນບໍ່ຈັກ ເອົາມາຖິ້ມໃນມັນ ໝາກໂມໄອ້ທີ່ວ່າຊື້ມາເດ້ພີ່ນ້ອງ ມັນເປັນແຕ່ດົນແລ້ວບໍ່ນີ້? ດົນແລ້ວ. ສຸກແລ້ວຂ້ອຍວ່າ. ຍັງບໍ່ທັນ ມັນໝາກໜ້ອຍເດ້. ໂອ້ ເຈົ້າຕ້ອງແກ້ ວ່າເຈົ້າຕ້ອງແກ້ ເຈົ້າຕ້ອງຊື້ທໍ່ມາອີກ ເອົາມາໃສ່ອີກທ່ອນໜຶ່ງເນາະ. ຄັນວ່າບໍ່ເອົາມາໃສ່ ເວລາຝົນຕົກກໍມີແຕ່ຂຸ້ນນັ້ນແຫຼະ ເວລາຊຸມເຈົ້າອາບກໍໄດ້. ໂດຍ ໃຫ້ເປັນ ເອົາກິນພ້ອມນະນີ້? ບໍ່ ບໍ່ໄດ້ກິນ. ອໍ ມີແຕ່ໃຊ້ຢ່າງດຽວເນາະ. ໂດຍ ໄຄແດ່ຊະ ມັນຫາກຊິຂຸ້ນຫັ້ນແຫຼະ. ນີ້ພີ່ນ້ອງເອີຍເນາະ ເບິ່ງມັນໄຫຼລົງແຮງ. ໃຕ້ຈານດ້ານໃນດີກວ່າ ເນາະ. ນ້ຳຕອນນີ້ມີຢູ່ປະມານຮອດບໍ່ 2 ແມັດ? ບໍ່ຮອດ. ປະມານແມັດປາຍບໍ່? ປະມານແມັດໜຶ່ງນີ້ແຫຼະ. ອໍ ແກ້ລຽບຮ້ອຍແລ້ວບໍ່ຫຼັງຄາບາດນີ້? ໂດຍ. ແກ້ໃຫ້ນ້ອງຊາຍແລ້ວໝ່ອງນອນ ບໍ່ຮົ່ວແລ້ວບໍ່ບາດນີ້? ໂດຍ. ອໍ ນອນສະບາຍແລ້ວບາດນີ້ເນາະຊາຍເນາະ. ໂດຍ. ແລກໆ ຄືນ້ອງພໍ ແລກໆລຳບາກເດ້ພີ່ນ້ອງ. ໄປຫາເລາະເບິ່ງອັນທີ່ຂອງນ້ອງໄຊກ່ອນພີ່ນ້ອງເນາະ. ມື້ນີ້ພາກັນກິນເຂົ້າກັບໜໍ່ໄມ້ບໍ່ຊາຍ? ໂດຍ. ໂອ້ ຄັກແລ້ວຊະ ໜໍ່ໄມ້ເນາະ. ຍາມນີ້ກໍມີແຕ່ໜໍ່ໄມ້ແຫຼະ ເພິ່ນຊິປ້ອນລູກພຸ້ນແຫຼະພີ່ນ້ອງເອີຍເນາະ. ໂອ້ ກໍ່ໄດ້ຫຼາຍແລ້ວຊະ ວ່າມັນໂຄ້ງກໍ່ຫຼາຍແລ້ວພີ່ນ້ອງເນາະ. ໂອ້ ຍັງເຫຼືອແຕ່ດ້ານຝັ່ງນີ້ ກະແນມລາວບໍ່ໄປເຮັດວຽກ ລາວກໍ່ແລ້ວແຫຼະປານນີ້ ຝັ່ງນີ້ກັບຝັ່ງນັ້ນເນາະ. ໂອ້ ເວລາຍາມຝົນນີ້ຍອມຮັບເລີຍ ມັນເປັນແບບນີ້ເນາະຊາຍເນາະ. ໂດຍ. ຫົນທາງລົງນີ້ພີ່ນ້ອງເອີຍ ໂອ້ ມັນ ເຈົ້າຕ້ອງປູອັນນັ້ນເດີ ປູຄອນກຣີດເດີຊາຍເດີ ເວລາມັນໄຫຼມັນຈັ່ງບໍ່ອັນນັ້ນ. ແມ່ນຫຍັງຄອນກຣີດ? ອ້າວ ຊີມິນເດ້ ຊີມິນລາດເດ້. ຊີມິນ ແມ່ນຫຍັງຊີມິນ? ເອົາຊີມັງຫັ້ນເດ້ ຫັ້ນເດ້ ຊີມັງລາດ. ຊີມິນເຮົາບໍ່ຮູ້ລະ. ບໍ່ຈັກຊີມິນບໍ່? ຮູ້ຊີມັງ. ຈັກຊີມັງເນາະ. ອໍ ໄດ້ສ່ຳນີ້ ຝົນບໍ່ຕົກທາງນີ້ພີ່ນ້ອງເອີຍເນາະ. ຢູ່ບ້ານເຮົາຕົກແທບທຸກມື້ເລີຍ. ບໍ່. ແຕ່ວ່າຢູ່ບ້ານນ້ອງຊາຍບໍ່ຕົກເນາະ. ທຳມະດາພີ່ນ້ອງເອີຍເນາະ ມັນແຫ້ງແລ້ວເດ້ນີ້ເນາະ ແໜ້ນແລ້ວນີ້. ນະບໍ່ ຫາກະມາບໍ່? ແມ່ນ ຫາກະມາຮອດເລີຍ. ໂດຍ. ມາຮອດ ແລ້ວກໍແວະມາຫາເຈົ້າ ແລ້ວກໍແວະຫານ້ອງເອັດ ແວະຫານ້ອງເອັດກ່ອນ ແລ້ວກໍແວະມາຫານ້ອງໄຊບັດນີ້ພີ່ນ້ອງເອີຍ. ໂດຍ ເຮົາເຫັນນະບ່າວ ນະບ່າວມີແນວແຊບໆໃຫ້ກິນ. ໂດຍ ມີຫຍັງເນາະ? ເຈົ້າເດົາດູ ປາເຕ້ແນ່ນອນ. ຮະ? ໂອ້ ເຈົ້າເວົ້າຫຍັງ? ເອົາເດົາເບິ່ງ. ບໍ່ແມ່ນປາເຕ້ກະເຊໂນ ແບບນີ້ແຫຼະນະບ່າວ. ຮະ? ບໍ່ແມ່ນປາເຕ້ກະເຊໂນ. ສອງຢ່າງບໍ່? ແມ່ນ. ເອົາໃຫ້ເຈົ້າເລືອກອັນໜຶ່ງ ເອົາ ໃຫ້ເລືອກອັນໜຶ່ງ. ເຊໂນແຫຼະ. ເຊໂນບໍ່? ຮ້ອຍບໍ່? ຮ້ອຍ. ຮະ? ຍັງບໍ່ຮ້ອຍຄືຜູ້ແຫຼະ. ຮ້ອຍບໍ່? ຮ້ອຍ. ຮ້ອຍ. ປ່ຽນຮ້ານໃໝ່ໄດ້ບັດນີ້. ໃຜ? ເອົາຮ້ານໃໝ່ ບໍ່ປີ້ງໄກ່ເຊໂນແລ້ວ ເອົາຮ້ານໃໝ່. ບໍ່ ນ້າບ່າວປ່ຽນຮ້ານໃໝ່ໃຫ້ ເອົາຮ້ານຄົນດັງເຮັດຢູທູບ. ໃຜຄົນດັງ? ອ້າວ ຄົນດັງເຮັດຢູທູບນີ້ເດ້ ດຽວຊິເອົາໃຫ້ນ້ອງໄຊເບິ່ງ ນ້ອງໄອ້ເນາະ ເບິ່ງ ເອົາປີ້ງໄກ່ເຊໂນໃຫ້ນ້ອງໄຊມັນກ່ອນ ຈະເບິ່ງພຸ້ນ. ປາ ມີຫຼາຍຄົນເດ້ນີ້ ໄຊເອີຍ. ໃຜແດ່? ເຈົ້າຄົນທີສອງນັ້ນນີ້ ນີ້. ປາ ເອົາ ຂອບໃຈເດີ. ປີ້ງໄກ່ເຊໂນ. ປາ ຍັງຮ້ອນໆຢູ່. ແມ່ນ ເພິ່ນປີ້ງໃໝ່ໆເລີຍເດ້ນີ້ນະ ແຊບໆ ປີ້ງໃໝ່ໆເລີຍພີ່ນ້ອງເອີຍເນາະ. ວ້າວ ເຈົ້າຮູ້ບໍ່ວ່າປີ້ງໜຶ່ງເທົ່າໃດໄຊ? ທາຍເບິ່ງດູ. ແສນປາຍນີ້ແຫຼະ. ແສນເທົ່າໃດ? ບໍ່ຮູ້ຄືກັນ. ແສນເທົ່າໃດ? 150,000 ນີ້ແຫຼະ. ເອົ້າ ເຈົ້າຄືຮູ້? ເອົ້າ ເຮົາກໍເດົາໆໄວ້ແລ້ວແຫຼະ. ບໍ່ ຄິດວ່າເຈົ້າເບິ່ງຄລິບ. ບໍ່ໄດ້ເບິ່ງ. ອໍ ເອົ້າ ປົກກະຕິເຈົ້າ ມັນຮ້ານແຖວນັ້ນນະພີ່ນ້ອງ ແບບວ່າ ເຮົາເດົາຖືກເນາະ. ໄກ່ນະ ສູງສຸດນະເພິ່ນຂາຍຢູ່ປະມານ 130,000 ຫາ 140,000 ພີ່ນ້ອງ ແຕ່ວ່າຮ້ານເຈ້ຂາວເພິ່ນ ໄກ່ເພິ່ນໂຕໃຫຍ່ພີ່ນ້ອງເນາະ ເພິ່ນຂາຍປີ້ງໜຶ່ງ ສູງສຸດນະ 180,000 ເກືອບ 200,000. ເຮົາກໍຮູ້ແຫຼະ ໃຫຍ່ສ່ຳນີ້ກໍ 150,000. ອັນນີ້ນະໂຕບັກໃຫຍ່ເດ້ພີ່ນ້ອງເນາະ ຄອບຄົວນ້ອງໄຊກິນອີ່ມເລີຍນີ້ເນາະ ກິນນ້ອງດາວ ບ່າວບຸນຄົງ ນ້ອງນ້ອຍໆນະ ຄືຊິ ບໍ່ໄດ້ກິນ ບໍ່ໄດ້ກິນ ກິນບໍ່ໄດ້ດອກເນາະ ພີ່ນ້ອງເອີຍເນາະ. ມື້ແລງນີ້ແຫຼະ ກໍກິນອັນນີ້ແຫຼະເນາະ. ໂດຍ ກິນ ມັນມີອັນແຈ່ວນຳພີ່ນ້ອງເນາະ ມີແຈ່ວ ມີແຈ່ວເນາະ ແລ້ວກໍໜໍ່ມົງໜໍ່ໄມ້ເພິ່ນຫັ້ນແຫຼະ ພໍດີເລີຍ. ໂດຍ ຖືກຈັງຫວະກິນກັບໜໍ່ໄມ້ກໍແຊບເລີຍພີ່ນ້ອງເອີຍເນາະ. ໂດຍ ປ້າ ເຮົາເຫັນນະບ່າວເມື່ອກີ້ນີ້. ຮະ? ເຫັນນະບ່າວເມື່ອກີ້ນີ້. ເຫັນຂ້ອຍຢູ່ໃສ? ຢູ່ເຮືອນນ້ອງເອັດກັບຢູ່ເຊໂປນ ໄປຮອດເຊໂປນ. ເອົ້າ ເຈົ້າຄືຈື່ລົດຂ້ອຍ? ໂອ້ ໃຜຊິບໍ່ຈື່ເນາະ. ຊື່ອັນນີ້ ປ້າຍທະບຽນໃສ? ນີ້ ຂ້ອຍຈື່ໝ່ອງນີ້ເດີ. ນີ້ກໍຈື່ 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 ນີ້ເຮົາຈື່. ຈື່ເບິດ. ໂອ້ ໄປ ຈື່ບໍ່ເນາະ ຈື່ອັນນີ້ບໍ່ ເຈົ້າຈື່ອັນນີ້. ໂດຍ ໄປໃສກໍບໍ່ລອດແຫຼະນ້ອງບ່າວ. ຈື່ພີ່ນ້ອງເອີຍເນາະ ນ້ອງໄຊເພິ່ນຈື່ ເພິ່ນຈື່ປ້າຍ. ເຈົ້າໄປເຈີຂ້ອຍຢູ່ເຊໂປນ ເຈົ້າກໍເຫັນຂ້ອຍ? ເຫັນ. ໂອ້ ເຮືອນນ້ອງເອັດກໍເຫັນ. ໂດຍ ພີ່ນ້ອງເອີຍເນາະ ໄປຫຍັງຫັ້ນນະ ເຊໂປນນະ? ໄປຊື້ເຄ້ກ. ຊື້ເຄ້ກ. ເອົ້າ ເຄ້ກໃຫ້ໃຜນະ? ເຄ້ກໃຫ້ແມ່. ເຄ້ກໃຫ້ແມ່ເຈົ້າ? ໂດຍ. ເອົ້າ ວັນເກີດ ວັນເກີດນ້ອງດາວບໍ່? ໂດຍ ມື້ນີ້ແຫຼະ. ໂອ້ ຄົບຮອບຈັກປີ? ບໍ່ຮູ້ຄືກັນ. 23 ຫຼື 22 ບໍ່ຈື່ແຫຼະ ຂ້ອຍກໍ ປະມານນີ້ແຫຼະ ເນາະ ປະມານນັ້ນເນາະ. ໂດຍ ອໍ ມື້ແລງນີ້ເປົ່າເຄ້ກບໍ່? ໂດຍ. ໂອ້ ຄັກແລ້ວຊະເນາະ. ຄັນວ່າຂ້ອຍມາທັນ ຊິຢູ່ເປົ່າເຄ້ກນຳແຫຼະ. ຈັກໜ້ອຍກໍເປົ່າແລ້ວ ບໍ່ມີຫຍັງເລີຍ. ຮະ ນີ້ເດ້. ອັນນີ້ແຫຼະ. ມີອັນນີ້ ປີ້ງໄກ່ນີ້ແລ້ວເນາະ ພໍດີແຫຼະເນາະພີ່ນ້ອງ. ດີແຫຼະ. ນ້າບ່າວຍັງຊິເດີນທາງຕໍ່ ຊິເອົາປີ້ງໄກ່ໄປໃຫ້ຜູ້ໂຊກດີຄົນຕໍ່ໄປພີ່ນ້ອງ. ໃຜແດ່? ເອົາ ໄປເບິ່ງນຳກັນວ່າຊິເປັນໃຜ. ໃຜຮູ້ເດີ. ຫຼານ້ອຍ ສາວນຳ ແນ່ນອນ ສອງຄົນນະບໍ່ລອດ ແລ້ວກະຜູ້ສ່ຳຂ້ອຍນະ ຜູ້ສອງເອື້ອຍນ້ອງນັ້ນ. ພີ່ນ້ອງເອີຍເນາະ ນ້ອງໄຊເດົາໄປແລ້ວບາດນີ້. ໂອ້ຍ ແລ້ວກະພໍ່ຕູ້ 7 ປີ ພໍ່ຕູ້ 7 ປີ ບໍ່ຄືດອກ ບໍ່ຄືພໍ່ຕູ້ 7 ປີ. ເອົາ ອັນນີ້ກະປີ້ງໄກ່ ເປັນປີ້ງໄກ່ຜູ້ໃຫຍ່ໃຈດີເພິ່ນແຫຼະເນາະພີ່ນ້ອງ. ໂດຍ ທາງແມ່ເນາະ ເພິ່ນໃຫ້ເຮົາຊື້ມາໃຫ້ນ້ອງໄຊເພິ່ນ. ໂດຍ ເພິ່ນກະບໍ່ໄດ້ປະສົງອອກນາມດອກນ້ອງໄຊ ເພິ່ນກະ ໂດຍ ເຄີຍມອບເງິນໃຫ້ນ້ອງໄຊຫຼາຍເທື່ອແລ້ວແຫຼະເນາະ. ໂດຍ ເທື່ອ ໂອ້ຍ ຈຳບໍ່ໄດ້ແຫຼະພີ່ນ້ອງເນາະ. ໂດຍ. ເປັນຜູ້ໃຫຍ່ທ່ານເກົ່າທ່ານເດີມຫັ້ນແຫຼະ ນ້ອງໄຊເອີຍເນາະ. ໂດຍ. ມີແຕ່ຝາກໃຫ້ອີ່ຫຼ້າໄຊເນາະ ອວຍພອນອວຍໄຊໃຫ້ທາງຜູ້ໃຫຍ່ໃຈດີເພິ່ນແດ່ເດີ. ໂດຍ. ໂດຍ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເງິນທີ່ຝາກຊື້ປີ້ງໄກ່ກໍຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ຂອບບຸນຂອບຄຸນທາງບ່າວລາວນຳເດີ ທີ່ມາເປັນສະພານບຸນໃຫ້ ແລ້ວກະຂອບບຸນຂອບຄຸນ FC ເບິດສູ່ຄູ່ສູ່ຄົນຕິດຕາມເດີ ແລ້ວກະທາງແມ່ເພິ່ນຂໍໃຫ້ອາຍຸໝັ້ນຂວັນຍືນເດີ. ສາທຸ ສາທຸເນາະ. ອ້າວ ຂອບໃຈເນາະພີ່ນ້ອງ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ນ້ອງໄຊເພິ່ນກະໜ້າຮັກຄືເກົ່າຄືເດີມພີ່ນ້ອງເນາະ ມາຍາມໃດກະສະເໝີຕົ້ນສະເໝີປາຍພີ່ນ້ອງເອີຍເນາະ. ນີ້ແຫຼະທີມງານມາກັບ ບໍ່ໄດ້ລືມເນາະພີ່ນ້ອງ. ດຽວນ້າບ່າວ ຄັນວ່ານ້າບ່າວມາບໍ່ຄ່ຳ ນ້າບ່າວຊິແວະເດີ. ຕອນນີ້ຢ້ານແບບປີ້ງໄກ່ມັນບໍ່ແຊບ ຢ້ານມັນເຢັນຫັ້ນນະ ກໍເລີຍວ່າຊິເອົາໄປໃຫ້ເພິ່ນກ່ອນເນາະ. ໂອເຄເດີອີ່ຫຼ້າເດີ. ໂດຍ ສະບາຍດີເດີ. ໄປໆ ຢູ່ດີມີແຮງ. ໂດຍ ສະບາຍດີເດີ FC. ໂດຍ ໄປພີ່ນ້ອງເອີຍ ນ້ອງໄຊເພິ່ນກໍໄດ້ປີ້ງໄກ່ໃຫຍ່ພີ່ນ້ອງເນາະ. ເພິ່ນກໍເດົາຖືກເດ້ພີ່ນ້ອງ ປີ້ງລະ 150,000 ເພິ່ນວ່າ. ປ້າ ພີ່ນ້ອງເອີຍເນາະ ເດົາຖືກຄັກອີ່ຫຼີອີ່ຫຼໍ ນ້ອງໄຊເນາະ. ເອົາ ຂອບຄຸນພໍ່ແມ່ພີ່ນ້ອງ ຂອບຄຸນທາງແມ່ໃຈດີຫຼາຍໆເດີເນາະ. ເອົາໄວ້ພົບໄວ້ພໍ້ກັນຄລິບໜ້າ ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ເດີພີ່ນ້ອງ. ໂດຍ.